ກີ້ນີ້ອັນນ່າ ເບິ່ງເດີ ເປັນຈັ່ງໃດກໍ ມີແຮງຢູ່ບໍ່? ໂດຍ. ຕອນມາກີ້ນີ້ເມື່ອຍແຮງບໍ່? ເມື່ອຍ ມັນ ເອົາ ພໍ່ຕູ້ ເອົາ ນົບມືເອົາເດີ ອັນນີ້ເອົາໄວ້ໃຫ້ເຈົ້າ ດຽວໄປຊື້ອັນນີ້ຢູ່ໃນກິນ ໃຫ້ຫຼານໄປຊື້ກໍໄດ້ ແລ້ວເຈົ້າກໍຢູ່ນີ້ ຢ້ານວ່າເຈົ້າຂ້າມຖະໜົນຫົນທາງ ລົດມັນຫຼາຍ ບໍ່ໄປໄດ້ ນຶກວ່າຊິເຊົາໄດ້ໃດ. ມື້ອື່ນກໍຄິດວ່າ ເອົ້າ ຊິໄປໃສ່ຢາອີກຊຸດນັ້ນກໍແມ່ນເຊົາຫາຍແລ້ວວ່າ ບັດປວດແຂນຄັກແທ້ນີ້ ປະບໍ່ໄດ້ ປະບໍ່ໄດ້ ກຳລັງໃຈເນາະ ກຳລັງໃຈ. ບັດນີ້ພີ່ນ້ອງເນາະ ມາຕໍ່ກັນ ໂອ້ຍ ເປັນຈັ່ງໃດ ໂດຍ ທາງນີ້ແພດເຮົາ ໂດຍ ມື້ນີ້ເນາະ ມື້ນີ້ເພິ່ນມີການຍ່ຽວບໍ່ອອກເນາະ ຍ່ຽວບໍ່ອອກກໍຄືໂຕນີ້ມັນເນື່ອງຈາກມື້ວານນີ້ ຜົນກວດຂອງມື້ວານນີ້ແມ່ນມີແບັກທີເຣຍຢູ່ໃນກະເພາະເພິ່ນນັ້ນ. ຫຼັງຈາກນັ້ນແລ້ວ ບັດຫາມາມື້ຕໍ່ມາແຫຼະ ມື້ນີ້ນະ ເພິ່ນມີອາການວ່າທ້ອງອືດ ຫຼືວ່າເພິ່ນຍ່ຽວບໍ່ອອກນຳ. ໂດຍ. ໂຕນີ້ແມ່ນມີອາການການບີບເກັງຂອງມັນ ທໍ່ ຂອງທໍ່ຍ່ຽວຫັ້ນນະ. ອໍ. ມັນຫົດນະ ມັນຫົດເກັງ ເພິ່ນຍ່ຽວບໍ່ອອກ. ໂດຍ. ຫຼັງຈາກນັ້ນແຫຼະ ເຮົາກໍເລີຍວ່າໃຫ້ມີການດັດຊອນນົກແຕ້ວ ຫຼືວ່າສອດທໍ່ໃສ່ເພື່ອໃຫ້ນ້ຳຍ່ຽວນັ້ນໄຫຼອອກມາງ່າຍ. ໂດຍ. ໂດຍ. ໂຕນີ້ເນາະ ເປັນການຫົດເກັງຂອງກ້າມທ້ອງຫັ້ນລະ ໂຕນີ້ຂອງໝ່ອງພົກຍ່ຽວຫັ້ນລະ ໂຕນີ້ຮະ. ໂດຍ. ຖືວ່າບໍ່ມີຫຍັງເນາະ. ແລ້ວກະເພິ່ນມີອາການເມື່ອຍ ເຮົາກໍເລີຍວ່າສົ່ງຢາວິຕາມິນໃຫ້ເນາະ. ອໍ ໂດຍ ໂດຍ. ໂດຍ. ສ່ວນໂຕຢາທີ່ໃຫ້ກິນກ່ຽວກັບໝວດແບັກທີເຣຍ ຫຼືວ່າໝວດໂຕເຈັບທ້ອງນັ້ນ ໂຕໝ່ອງທ້ອງນັ້ນ ຖືວ່າຍັງສືບຕໍ່ປົກກະຕິ. ໂຕນີ້ມື້ ໂດຍ ໂດຍ ເຮົາຊິຕິດຕາມອາການເພິ່ນ ໂດຍການທີ່ວ່າໃຫ້ເພິ່ນນອນຢູ່ນີ້ຄືນໜຶ່ງ. ໂດຍ. ໂດຍ. ຫຼັງຈາກນັ້ນແລ້ວ ແລ້ວມື້ອື່ນຄັນວ່າດີຂຶ້ນແລ້ວ ເຮົາຊິໃຫ້ກັບເນາະ. ຈັ່ງກັບບ້ານເນາະ. ໂດຍ ຕາມນັ້ນລະ. ອໍ ໂດຍ ກໍເອົາງ່າຍໆຊະ ຄືອາການນີ້ກ່ຽວກັບ ພົກຍ່ຽວເພິ່ນເນາະ ພົກຍ່ຽວເນາະ. ແມ່ນ. ທີ່ວ່າລາວແໜ້ນທ້ອງ ລາວເຈັບ. ໂດຍ. ເນາະ. ມັນ ແມ່ນ ມັນຫົດເກັງໂຕນີ້. ພົກຍ່ຽວມັນການຫົດເກັງ ແລ້ວໝ່ອງທໍ່ຍ່ຽວເພິ່ນມັນເປີດ. ພໍເຮົາສອດທໍ່ເຂົ້າໄປແຄ່ແປັບດຽວເທົ່ານັ້ນ ມັນກະນ້ຳຍ່ຽວເພິ່ນໄຫຼທະລັກອອກມາເລີຍນະ. ໂດຍ. ໂດຍ. ໂດຍ ບັດນີ້ອັນແນວຢູ່ແນວກິນນີ້ຕ້ອງຢຸດກ່ອນບໍ່ ຫຼືວ່າຫາກິນໄດ້ປົກກະຕິ? ໂຕກິນນີ້ຄືເປັນຫຍັງວ່າເພິ່ນຄືຍັງບໍ່ສາມາດຖ່າຍໄດ້ ເນື່ອງຈາກວ່າເພິ່ນຫາກິນແຕ່ໂຈກກະລະເນາະ ຍັງບໍ່ໄດ້ກິນອາຫານແນວອື່ນລົງໄປຫັ້ນນະ. ໂດຍ ໂດຍ. ສະນັ້ນແຫຼະ ໂຕນີ້ແມ່ນລໍຖ້າມື້ອື່ນກ່ອນ. ໂດຍ. ນີ້ເບິ່ງ ຕິດຕາມອາການເບິ່ງມື້ອື່ນ. ໂດຍ ບໍ່ໃຫ້ພາກິນເນາະ. ໂດຍ. ຕາມເບິ່ງ. ໂດຍ ມື້ນີ້ແມ່ນໃຫ້ຢຸດກິນກ່ອນ ດຽວ ໂດຍ ມື້ອື່ນຕໍ່. ມື້ອື່ນຈັ່ງກິນເດີ ປະຕູເດີ. ໂດຍ. ຕິດຕາມອາການເບິ່ງກ່ອນມື້ນີ້ເນາະ. ໂດຍ. ກໍສາເຫດກໍກ່ຽວກັບຜົ້ງຍ່ຽວມັນຄົດໂຕເນາະ. ມັນຄົດໂຕ ມັນແໜ້ນກໍເລີຍເຈັບ ພີ່ນ້ອງເອີຍ. ໂດຍ ມີແຕ່ສ່ຳນັ້ນແຫຼະ ປະມານນີ້ເນາະ. ໂດຍ. ໂດຍ ມີແຕ່ສ່ຳນັ້ນແຫຼະ. ເອົາ ມີແຕ່ວ່າຖ້າຍັງມີຫຍັງເພີ່ມເຕີມກໍ ດຽວເຮົາຊິເອົາເບີໂທໄວ້ເດີ. ໂດຍ. ຖ້າມີຫຍັງໂທຫາເຮົາ. ແຕ່ວ່ານີ້ຊິໃຫ້ທາງນ້ອງເພິ່ນ ແລ້ວກໍທາງປະຕູນີ້ນອນເຝົ້ານຳກັນມື້ນີ້ນະ. ໂດຍ. ແລ້ວເຮົາກໍຊິໄດ້ເມືອກ່ອນນະ. ໂດຍ. ເພາະເຮົາມີວຽກອີກຢູ່ ວ່ານອນກະຢູ່ນຳແພດນຳໝໍເພິ່ນກະບໍ່ຍາກດອກ. ບັດນີ້ພີ່ນ້ອງ ມີຫຍັງເພີ່ມເຕີມ ທາງແພດເພິ່ນຈັດອັນນີ້ເອງ ຈັດແຈງເອງ. ຕອນນີ້ກະກຳລັງອັນນີ້ເນາະ. ອໍ ຍ່ຽວຫຼາຍແທ້ເນາະ. ໂອ້ ພໍວ່າທ້ອງລາວເບັງແຮງເນາະ. ອັນນີ້ເທອອກຈັກເທື່ອແລ້ວກໍ? ເທື່ອໜຶ່ງບໍ່? ນີ້ເທື່ອທີສອງນີ້ຊິເຕັມແລ້ວ ເອົາໄປເທອີກເດ້ນີ້ຈັກໜ້ອຍນະ. ພະຍາຍາມປ່ຽນໂຕນີ້ເດ້ ໃຫ້ລາວເບິ່ງນຳເນາະ. ໂດຍ ໂດຍ ເອົາ ກໍໄດ້ສະແພດເນາະ ຂອບມຸກຂອບໃຈຫຼາຍໆ ໂດຍ ເຈົ້າ. ໂດຍ ມີຫຍັງກໍຈັ່ງອັນນີ້ນຳ. ບໍ່ຊຽງກໍມີແຕ່ວ່າດຽວ ຕະຫຼາດກໍຢູ່ໃກ້ໆຢູ່ເນາະ ຕະຫຼາດຢູ່ໃກ້ໆນີ້ ດຽວເຮົາຊິເອົາເງິນໄວ້ໃຫ້ທາງພໍ່ຕູ້ແຫຼະ ອັນເຈົ້າໄປຊື້ກັບເຂົ້າກໍໄດ້ ມານັ່ງກິນກັບລາວ. ແຕ່ວ່າທາງຄົນປ່ວຍນີ້ເອົາໄວ້ກ່ອນມື້ນີ້ເນາະ ເອົາໃຫ້ຢຸດກິນກ່ອນ ຕິດຕາມອາການເບິ່ງກ່ອນ. ຕາມນັ້ນແຫຼະ. ໂດຍ ໂດຍ ຂອບໃຈຫຼາຍໆເຈົ້າ. ຍັງກັນນອນແລ້ວບັດນີ້ເນາະ. ໂອ້ ຕົກໃຈເບິດພີ່ນ້ອງເອີຍເນາະ ຕອນວິ່ງໄປຕອນນັ້ນ. ກ່ຽວກັບພົກຍ່ຽວ ພົກຍ່ຽວມັນຂອດແຫຼະ ເຈັບເນາະ ຕາມທີ່ທາງແພດເພິ່ນບອກ. ຕອນນີ້ກໍຊິເລີ່ມມີແຮງຂຶ້ນແລ້ວເນາະ ພໍ່ຕູ້. ຍ່ຽວອອກແລ້ວ. ຍ່ຽວອອກແລ້ວ. ຖ່າຍໄດ້ອອກແລ້ວບໍ່? ອອກ ມັນໄປຖ່າຍແລ້ວ. ມັນບໍ່ມີໄປຖ່າຍ ຍືດ. ໂດຍ ມັນສຽບ ມັນຍືງເນາະ. ໂດຍ ຍືງ ແບບກິນນ້ຳລາຍແບບນັ້ນ. ໂດຍ ໃຫ້ລາວນອນຊະ ເພາະວ່າເມື່ອຍແລ້ວ ທາງແພດເພິ່ນເອົາວິຕາມິນໃສ່ ໃຫ້ລາວມີແຮງແດ່ ເພາະລາວເມື່ອຍ ພີ່ນ້ອງ ເຈັບທ້ອງ. ໂອ້ຍເນາະ ພີ່ນ້ອງເອີຍ. ສຸດໆເລີຍ ບໍ່ຊຽງ ມື້ນີ້ກໍຢຽບລົດຈົນເວົ້າຂໍອະນຸຍາດນຳພີ່ນ້ອງ ຕຳໄກ່ແຕກຈາກລົດ ໄກ່ຂີ່ຕັດໜ້າລົດ ຕົ້ມເລີຍວະ ມັນແລ່ນມາເດ້ ມັນພ້າວລາວໜ້ອຍລະ ລາວເຈັບແຮງນີ້ເນາະ. ອັນນັ້ນເນາະ ມື້ນີ້ອາດຈະໄດ້ນອນຢູ່ນີ້ຄ່ຳຄືນ ຄືນໜຶ່ງພີ່ນ້ອງ ມື້ອື່ນກໍຕິດຕາມເບິ່ງນຳກັນ ແລ້ວກໍຖ້າວ່າທາງແພດເພິ່ນວ່າໂອເຄ ແລ້ວກໍຈັ່ງກັບເມືອບາດນີ້ເນາະ. ແຕ່ວ່າເປັນປະເພດຢານີ້ກໍຍັງກິນໄດ້ຄືເກົ່າ ຍັງສືບຕໍ່ໄດ້ຄືເກົ່າ ແຕ່ວ່າມື້ນີ້ອາດຈະບໍ່ໄດ້ກິນດອກ ເພາະວ່າທາງແພດເພິ່ນຍັງປິ່ນປົວໂຕນີ້ຢູ່ເນາະ ບັດເມືອບ້ານກ່ອນຫັ້ນນະ. ບໍ່ໄດ້ແມ່ນໄສ້ຕິ່ງ ບໍ່ໄດ້ແມ່ນຫຍັງເລີຍພີ່ນ້ອງ ກ່ຽວກັບຜົ້ງຍ່ຽວ ຄືຂຶ້ນກັບອາຫານການກິນ ຄືນ້ຳຫັ້ນແຫຼະເນາະ ນ້ຳບໍ່ສະອາດກິນ ມັນຫົດໂຕ ມັນທຳໃຫ້ລາວເຈັບ ເລີຍຮ້ອງໄຫ້ຂຶ້ນມາ. ນັ້ນແຫຼະ ບາດນີ້ນອນນີ້ແຫຼະ ພໍ່ຕູ້ເດີ ມື້ນີ້ເດີ ແລະ ຢູ່ຕຽງນີ້ແຫຼະ ໄລ່ອີ່ດອກ ນຳແພດເພິ່ນກັບທາງງານນີ້ແຫຼະ. ມື້ອື່ນກະປະມານຊ່ວງພຸ້ນແຫຼະ ເຮົາຊິຂຶ້ນມາເນາະ ມາຕິດຕາມເບິ່ງນຳກັນ. ອັນ ອ້າຍເຈົ້າມີໂທລະສັບຢູ່ແລ້ວບໍ່? ມີ. ເອົາ ດຽວເອົາເບີໂທເຮົາໄວ້ກໍໄດ້ເດີ ເພາະວ່າມີຫຍັງດຽວຈັ່ງໂທຫາເຮົາເນາະ ແລ້ວເຮົາກໍຊິໂທຫາເຈົ້າຄືກັນ. ດຽວຈັ່ງຫຼັງໄມ ດຽວຈັ່ງເອົາກໍໄດ້. ມີແຮງແລ້ວບໍ່ເອື້ອຍ? ກີ້ນີ້ ອັນນ່າ ເບິ່ງເດີ ເປັນຈັ່ງໃດກໍ ມີແຮງຢູ່ບໍ່? ໂດຍ. ຕອນມາກີ້ນີ້ເມື່ອຍແຮງບໍ່? ເມື່ອຍ ມັນໄດ້ນອນ. ນອນກໍບໍ່ຫຼັບ. ຕອນທີ່ວ່າເຈົ້ານອນບໍ່ຫຼັບນີ້ ຄືມັນແໜ້ນໃນທ້ອງນີ້ບໍ່? ໂດຍ. ຕອນນີ້ນີ້ເລີ່ມເບົາລົງແລ້ວແມ່ນບໍ່? ມັນໄດ້ນອນເລີຍ. ມື້ນີ້ໄດ້ນອນບໍ່ບັດນີ້? ໂອ້ ໄຄອີ່ດອກສາຍພີ່ນ້ອງ. ຂີ້ບໍ່ໄດ້ອອກເລີຍ ແບບໃດເກາະ? ຂີ້ບໍ່ໄດ້ອອກກໍເຮັດ ຂີ້ອອກເດ້. ໂອ້ ເຈັບເນາະ. ເຈັບ. ໂດຍ ໂດຍ ນັ່ງໃກ້ລາວຫັ້ນແຫຼະ ແລ້ວເວລາເຈັບປວດລາວຊິຈັບແຂນຜົວລາວ ພີ່ນ້ອງເອີຍ ຈັບແຂນໃຫ້ກຳລັງໃຈເນາະ ທີ່ວ່າກໍເບິ່ງລາວ. ອັນນັ້ນກໍຮ້ອນກໍຖອດເອົາກໍໄດ້ເສື້ອເດີ ຖອດເອົາໄວ້ຫາໝ່ອງວາງໄວ້ກໍໄດ້ເສື້ອເຈົ້າ. ມາແບບກະທັນຫັນນີ້ໂລດເລີຍ ບໍ່ໄດ້ມີຫຍັງເດີ. ອັນເສື້ອລາວເຈົ້າເອົາມາຈັກໂຕຊະ? ໂຕດຽວນີ້. ອັນຢູ່ພຸ້ນບໍ່ໄດ້ມາບໍ່? ບໍ່ໄດ້. ໂດຍໆ ເອົ້າ ເປັນຫຍັງຊະ ມີແຕ່ວ່າຫັ້ນລະ ນາງລາວໃຊ້ນີ້ເສື້ອ. ໂດຍໆ ເອົ້າ ມື້ນີ້ແນວຢູ່ແນວກິນນີ້ໂຈະກ່ອນເລື້ອຍເດີ. ໂດຍ. ທາງແພດເພິ່ນຕິດຕາມເບິ່ງອາການ ຖ້າວ່າເຊົານີ້ຈັ່ງມື້ອື່ນຈັ່ງກິນເນາະ. ມື້ນີ້ເພິ່ນໄລ່ໂຕນີ້ອອກໄປກ່ອນ. ພີ່ນ້ອງ ຈ້ອງແຂນຈັບຜົວຢູ່. ນີ້ກໍຊິເລີ່ມເຕັມແລ້ວນີ້ ໄປປ່ຽນຫຍັງແດ່ນີ້ ເທອອກ. ເບິ່ງກ່ອນສະບາດນີ້ເນາະ. ມີແຕ່ວ່າມີຫຍັງເພີ່ມເຕີມຈັ່ງໃດກໍໂທຫາ ເຮົາຊິໄດ້ອອກເມືອກ່ອນໄດ໋ບາດນີ້ເດີ. ໂດຍ. ຖືວ່າໂອເຄແລ້ວພີ່ນ້ອງ ມາຢູ່ນຳແພດນຳໝໍໄດ໋. ດຽວມື້ອື່ນກໍຊິມາໃໝ່. ດຽວເບິ່ງເດີ ເຮົາຊິເອົາເງິນໃຫ້ທາງປະຕູອັນນີ້ກ່ອນ. ເອົາ ພີ່ນ້ອງ ອັນນີ້ເຜື່ອໄວ້ມື້ອື່ນເຊົ້າເດີ. ຊື້ແນວຢູ່ແນວກິນຊື່ໆ ແລ້ວຂອງໃຊ້ທີ່ຈຳເປັນຫັ້ນແຫຼະເນາະ ຂອງໃຊ້ທີ່ຈຳເປັນຢູ່ນຳກັນສອງຄົນ. ອັນນີ້ກະເງິນທາງຜູ້ໃຫຍ່ໃຈບຸນທີ່ເພິ່ນຊ່ອຍນີ້ແຫຼະພີ່ນ້ອງ ທີ່ເດືອນບໍ່ຊຽງກະຫັກອອກມາ ເພາະວ່າຍອດຕອນນີ້ກະມີຢູ່ເຫຼືອຢູ່ 2 ລ້ານ ບໍ່ຊຽງຫັກອອກມາໃຊ້ຈ່າຍໂຕນີ້ແຫຼະພີ່ນ້ອງ ຊ່ອຍກັນ. ການໃຊ້ຈ່າຍນີ້ມື້ອື່ນຕິດຕາມເບິ່ງນຳກັນວ່າຊິເບິດເທົ່າໃດເນາະ ເພາະວ່າເຮົານອນຄ່ຳຄືນຫັ້ນແຫຼະພີ່ນ້ອງ. ກໍຈັກຢ້ານ ແຕ່ສ່ວນຫຼາຍນີ້ຢ້ານບໍ່ພໍຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ພໍ່ຕູ້ ເອົາ ນົບມືເອົາເດີ. ອັນນີ້ເອົາໄວ້ໃຫ້ເຈົ້າ ດຽວໄປຊື້ແນວຢູ່ແນວກິນ ໃຫ້ຫຼານໄປຊື້ກໍໄດ້ ແລ້ວເຈົ້າກໍຢູ່ນີ້ ຢ້ານວ່າເຈົ້າຂ້າມຖະໜົນຫົນທາງ ລົດມັນຫຼາຍ ບໍ່ໄປກໍຢ່າເດີ. ໃຫ້ຜູ້ເພິ່ນແຂງແຮງ ຜູ້ເພິ່ນອັນນີ້ໄປຊະ ເຈົ້າກໍນັ່ງຢູ່ນີ້ແຫຼະ ຊື້ນ້ຳຊື້ໃນຫຍັງກໍເນາະ ຊື້ເອົາພີ່ນ້ອງ. ອັນນີ້ເຈົ້າວ່າພໍປ່ຽນແລ້ວບໍ່ຈັກອັນນີ້ເນາະ. ໂອເຄ ເອົາ ເຈົ້າປ່ຽນຕົວນີ້ໄດ້ກໍໄດ້. ອັນຖົງຢາງເດ້ຢູ່ໃສ? ເທລົງນີ້ເລີຍຊັ້ນບໍ່? ແມ່ນ. ອໍ ເອົາ ປ່ຽນລົງກໍໄດ້ຊັ້ນ ມັນເຕັມ. ພໍໄດ້ຜົ້ງນີ້ຄືອັນນີ້ໄດ້. ນ້ອງຊົງ ໂອ້ ຫຼາຍເລີຍ. ອອກຢູ່ບໍ່? ເອົາ ຄ່ອຍໆເນາະ. ປ້າ ພີ່ນ້ອງ ຍ່ຽວບັກຫຼາຍເລີຍ. ອັນນີ້ໃສ່ວິຕາມິນ ແລ້ວກະອັນນີ້ແຫຼະ. ຄັນວ່ານັ້ນກະຊື້ອັນທິດຊູປຽກນຳກໍໄດ້ເດີ ມີຢູ່ຮ້ານຄ້າໝ່ອງ ມາໄວ້ລາວ ເວລາເທື່ອລາວກິນໃສ່ປາກລາວອັນໜຶ່ງ ມາຈັກຂໍ້ໜຶ່ງ. ມັນມີຮ້ານຄ້າຢູ່ດອກໝ່ອງຕະຫຼາດນັດນະ ຖາມເຂົາເຈົ້າວ່າເອົາທິດຊູປຽກ ເຂົາເຈົ້າຫາໃຫ້ ເອົາມາມ້ວນໜຶ່ງ. ແລ້ວກໍນ້ຳໃນກໍຊື້ມາໄວ້ເພື່ອນຳນີ້ແຫຼະ. ມື້ນີ້ໝ່ອງວາງ ໝ່ອງເຄື່ອງຂອງໄດ້ຢູ່ໃນກິນ ເອົາວາງຕົງນີ້ແຫຼະ ສັ່ງໄວ້ໃນນີ້ ວາງ. ອ້າຍເນາະ ບໍ່ໄດ້ຄິດວ່າຊິໄດ້ມາອີກໄດ໋ ນຶກວ່າຊິເຊົາໄດ້ໃດ໋. ມື້ອື່ນກໍຄິດວ່າ ເອົ້າ ຊິໄປໃສ່ຢາອີກຊຸດນັ້ນກໍແມ່ນເຊົາຫາຍແລ້ວວ່າ ບັດມາບັດເຈັບ ພີ່ນ້ອງເອີຍ. ໂອ້ຍ ສະເນາະ. ລ້າງຕົວນັ້ນເນາະ ເອົາໄປເທ ແລ້ວກໍລ້າງເອົາມາຮອງອີກ. ຫ້ອງນ້ຳນີ້ກໍໄດ້ ຢູ່ຊ້າຍມືນີ້ເຈົ້າ. ຕິນັງນີ້ ເບົາລົງແລ້ວບໍ່? ຖາມເບິ່ງຢູ່ ຖາມເມຍເຈົ້າເບິ່ງຢູ່ ເບົາລົງຢູ່ບໍ່? ບໍ່ໄດ້ເຈັບ. ບໍ່ໄດ້ເຈັບບໍ່? ບໍ່. ເພາະວ່າຍ່ຽວເຂົາເຈົ້າເດັ່ງອອກຫຼາຍ ເດ້ ຍ່ຽວອອກ. ກະບໍ່ມີຫຍັງພີ່ນ້ອງເອີຍ ເກີດຈາກສາເຫດກ່ຽວກັບຍ່ຽວຫັ້ນແຫຼະ ຕາມທີ່ແພດເພິ່ນໃຫ້ຄຳແນະນຳມາກີ້ນີ້. ແຕ່ວ່າໂລກໄພໄຂ້ເຈັບຢ່າງອື່ນນີ້ ຄືຮ່າງກາຍລາວນີ້ປົກກະຕິ. ໂດຍ. ບໍ່ໄດ້ມີຫຍັງ ຄືບໍ່ມີຫຍັງ ທີ່ວ່າຜົນກວດມື້ວານນີ້ແຫຼະ. ໂດຍ. ກໍປົກກະຕິເບິດເລີຍ ບໍ່ໄດ້ມີຫຍັງດອກພີ່ນ້ອງ. ແຕ່ກໍເທົ່ານີ້ແຫຼະ. ມີແຕ່ໂຕນີ້ແຫຼະ ຄັນໂຕນີ້ເຊົາກໍແມ່ນວ່າອັນນີ້ແຫຼະ. ນັ້ນແຫຼະ ໃຫ້ລາວນອນ. ແລ້ວພໍ່ຕູ້ມາຖາມຕື່ມ ຕົວມື້ວານນີ້ຫາເພິ່ນຖ່າຍອອກໄດ້ຢູ່ບໍ່? ມື້ວານນີ້ລາວໄດ້ຖ່າຍ ຫຼັງຈາກເຮົາໃສ່ຢາຫຍັງແລ້ວນະ ໃຫ້ກັບໄປບ້ານແລ້ວນະ ເພິ່ນມີອາການຖ່າຍ ໝາຍເຖິງວ່າຖ່າຍໜັກຢູ່ບໍ່? ຖ່າຍໜັກໄດ້ຢູ່ບໍ່? ຍ່ຽວໄດ້ຢູ່ບໍ່? ບໍ່ໄດ້ ບໍ່ໄດ້. ຍັງບໍ່ໄດ້ຢູ່ບໍ່? ແລ້ວມາມື້ເຊົ້ານີ້ຫາກິນແຕ່ເຊົ້າແມ່ນບໍ່? ຄືກິນແຕ່ເຊົ້າເລີຍ. ກິນແຕ່ຈົກກ່ອງໜຶ່ງນະ. ກິນເຂົ້າກໍເຊົ້ານີ້ ກິນນ້ຳຫຼາຍ ກິນນ້ຳ ບາດນີ້ລະນອນ ນອນກໍເກີດ ຕອນທ່ຽງມາກໍຍັງບໍ່ໄດ້ກິນຫຍັງແມ່ນບໍ່? ບໍ່. ມີແຕ່ກິນໃນຕອນເຊົ້ານັ້ນເນາະ. ໂດຍ. ແບບວ່າມັນແໜ້ນທ້ອງ ລາວກິນບໍ່ໄດ້. ໂດຍ. ຈະເນັ້ນກິນແຕ່ນ້ຳ ບັດນ້ຳບັດສຽບຂຶ້ນບາດ ປະມານນີ້. ບາດນີ້ພວກຍ່ຽວເຂົາບັດນັ້ນບີບໂຕເຂັງ. ໂດຍ. ຊ່ວງເຊົ້າໆນີ້ຊິທຳມະດາຢູ່ ຊ່ວງແລງໆ 4 ໂມງແລງນີ້ແຫຼະ ລາວເຈັບແຮງ. ຖົງຢານີ້ເຮົາເອົາມາເບິດເດີ ຢູ່ໃນຫັ້ນແຫຼະ. ໂດຍ ແຕ່ວ່າເປັນໂຕທີ່ວ່າໃສ່ນັ້ນ ເຮົາບໍ່ໄດ້ເອົາມາໂຕນັ້ນນະ. ໂດຍ. ຢູ່ຄລີນິກພຸ້ນ. ໂດຍ ໂດຍ ຄລີນິກ. ໂດຍ ໂດຍ ຢູ່ຊ້າຍມືນະເຈົ້າ. ມັນຊ່ວຍວຽກ. ເປັນຈັ່ງໃດກໍ ປວດທ້ອງຖ່າຍບໍ່? ປວດຖ່າຍບໍ່? ບໍ່. ມັນຖາມວ່າເຈົ້າເມືອບໍ່? ບໍ່ໄດ້ມາ. ມື້ອື່ນເຮົາຊິມາເດີເດີ. ໂດຍ. ມື້ນີ້ນັ້ນ ໜຶ່ງ ສອງ ສາມ ຊຸມເຈົ້ານີ້ນອນຢູ່ນີ້ເດີ ຢູ່ນຳແພດນຳໝໍເຈົ້າ ເພາະວ່າເຈົ້າມາເບິ່ງໃນອາການນີ້ ໃຫ້ມັນອັນນັ້ນກ່ອນ ໃຫ້ຊົວກ່ອນ ຖ້າເມືອແລ້ວເຈັບແລ້ວຊິມາອີກເດ້ ໃຫ້ມັນຊິຍາກອີກ. ໂດຍ. ມື້ນີ້ນອນຢູ່ນີ້ກ່ອນມື້ນີ້. ດຽວ ເພາະມັນກິນນ້ຳຫຼາຍແລ້ວມັນຫົດໂຕຂຶ້ນເນາະ. ໂອ້ຍ ພີ່ນ້ອງ ຫັ້ນແຫຼະ ຫ້ອງນ້ຳຫ້ອງໃນກໍຢູ່ຫັ້ນເດີ ປະຕູເດີ. ໂດຍ ໂດຍ ໂດຍ. ເຂົ້າໄປຫ້ອງນ້ຳຫ້ອງໃນຢູ່ຊ້າຍມືຫັ້ນ. ໂດຍ. ເວລາປວດຍ່ຽວປວດຫຍັງເນາະ. ເປັນຈັ່ງໃດຄືກອດແຂນຄັກແທ້ນີ້? ປະບໍ່ໄດ້. ປະບໍ່ໄດ້. ໂດຍ. ກຳລັງໃຈເນາະ ສະບາຍໃຈ. ຈັບມືລາວນີ້ ປະຕູນີ້ ຈັບມືລາວນີ້ ມັນຕາຍແລ້ວສະບາຍໃຈ. ຊ່າງວ່າແທ້ ແລ້ວ ໄປໃສ່ລ່ວງມື້ເຊົ້ານີ້ກໍເນາະ ໄປໃສ່ກັບ ໂດຍ ໄດ້ໜູໂຕໜຶ່ງ ໄດ້ໜູໂຕໜຶ່ງ ມາຍັງບໍ່ທັນໄດ້ກິນຊ້ຳ ຫອບລາວໄປໂຮງໝໍອີກ ມື້ເຊົ້ານີ້ກໍຫອບມາອີກ ເລືອດອີ່ຫຼີ. ດຽວທຳເຊື່ອໄປ ໄປເລື້ອຍໆ ແບບຂຶ້ນແບບນີ້ແລ້ວ. ບໍ່ໄດ້ໄປກໍຢ່າເຫັນແລ້ວ. ມີແຕ່ຢ່າງດຽວໂຕນີ້ເນາະ ລະບົບກ່ຽວກັບກະເພາະກະແພະນີ້ບໍ່ໄດ້ມີເນາະ ອ້າຍເນາະ. ບໍ່ມີເນາະ. ໂດຍກະເພາະເພິ່ນກໍມີເນາະ ແຕ່ວ່າ ມີບໍ່? ຕອນນີ້ ແຕ່ວ່າໝາຍເຖິງວ່າໃນກະເພາະເພິ່ນມີແບັກທີເຣຍຢູ່ ຕົວເຮົາອະທິບາຍມື້ວານນີ້. ອໍ ໂດຍໆ ໂດຍ ສ່ວນຂອງມື້ນີ້ນະເນາະ ເພິ່ນຍ່ຽວບໍ່ອອກນີ້ ຍ້ອນວ່າຕົວໝ່ອງອັນພົກຍ່ຽວເພິ່ນມັນມີການຫົດເກັງນີ້ ມີແຕ່ຕົວນີ້ເນາະ. ໂດຍ. ໂອ້ ແຕ່ວ່າລາວເບົາຂຶ້ນແລ້ວ ລາວວ່າມີແຮງແລ້ວ ລາວວ່າ. ໂດຍ ອອກສອງ ສອງຖົງບັກໃຫຍ່ເນາະ ກັບໃສ່ອັນວິຕາມິນຫັ້ນເນາະ ໂດຍ ກິນນີ້ ກໍກັບເກືອ ໂດຍ ພໍມີເຫື່ອມີແຮງແດ່. ອາກາດກໍຮ້ອນຄັບເນາະ ສອງມື້ວະນີ້. ໄປ ຫັ້ນແຫຼະ ເພື່ອເຫຍື່ອເຕັມນີ້ກໍມີແຕ່ວ່າເຈົ້າໄປຊື້ກັບເຂົ້າເລີຍກໍໄດ້ ມາເປັນ ເອົາ ປະຕູເອົາເງິນໃຫ້ຫຼານເຈົ້າ ຊື້ນ້ຳຊື້ຫຍັງມາໂລດ ມາຊິເບິ່ງນຳນີ້ຈັງຫວະ ຫຼານ ໂດຍ ຫັ້ນແຫຼະ ເອົາໄວ້ຊື້ມື້ອື່ນເຊົ້ານຳ. ພໍຢູ່ບໍ່ແສນໜຶ່ງ? ພໍຢູ່. ເອົາ ຈັດແຈງແລ້ວ ຊື້ ພາກັນຊື້ກິນເອງຫັ້ນນະເດີ ຊື້ນ້ຳຊື້ໃນລະ ໂດຍ ບໍ່ເປັນຫຍັງເຈົ້າ ຫັ້ນແຫຼະ ເບິ່ງແຍງນຳກັນ. ກິນເຂົ້າແລ້ວບໍ່? ຕອນແລງກິນເຂົ້າແລ້ວບໍ່? ບໍ່ ອັນນີ້ເພິ່ນຊິພາຊື້ມາກິນເອງ. ໂດຍ ທາງນີ້ເພິ່ນບໍ່ໃຫ້ພາກິນ. ໄປຊື້ລົດເຈົ້າ ລະວັງລົດເດີ ແມ່ນວ່າຊິໃຫ້ພໍ່ຕູ້ລາວໄປ ຢ້ານວ່າລົດລາງມັນຫຼາຍ ໃຫ້ຜູ້ໄວລຸ້ນຜູ້ແຂງແຮງແດ່ລະ ໄປຊື້ແນວຢູ່ແນວກິນພີ່ນ້ອງ ກິນເຂົ້າເດີພໍ່ຕູ້ເດີ ໂດຍ ຊື້ມາໄດ້ກິນເດີ ບໍ່ແມ່ນວ່າ ໂດຍ ຊື້ມາແລ້ວບໍ່ກິນຄືມື້ວານນີ້ ໂອ້ ບໍ່ໄດ້ໃດ໋ ໂດຍ ຈັກໜ້ອຍບັດເອົາໄປເອົາມາ ວ່າມາເບິ່ງຄົນປ່ວຍ ບັດເຈົ້າຂອງກໍຊິປ່ວຍນຳ ບໍ່ເອົາໃດ໋ ໂດຍ. ເຮົາປະໄວ້ໃຫ້ຢູ່ ປະ ອໍ ໂດຍ ໂດຍ ເນາະ ອັນນີ້ກໍມີທາງໂຮງໝໍເພິ່ນໃຫ້ຄວາມສະດວກພີ່ນ້ອງເນາະ ເວລາເຮົາຖ່າຍຄລິບຖ່າຍຫຍັງ ເວລາເຮົາເວົ້າ ໝ່ອງຫຼັບໝ່ອງນອນກໍຖືວ່າໂອເຄພີ່ນ້ອງ. ເອົາໄດ້ໃຫ້ລາວນອນຫັ້ນລະ ພໍມີແຮງ. ອັນນີ້ນ້ຳຍັງຊິກິນເບິດແລ້ວບໍ່? ໝົດແລ້ວ ເບິດແລ້ວເນາະ. ນ້ຳມັນເດັ່ງກ່ຽວກັບໂຕນີ້ເນາະ. ໂດຍ. ນີ້ເອົາໄປຖິ້ມແລ້ວສອງຖົງນີ້ພີ່ນ້ອງ ເຕັມຖົງນີ້ ກໍໄດ້ເບົາແດ່ຈັກໜ້ອຍ. ປົກລົງອີກໃນເສື້ອລາວນະ ເອົາປົກລົງໃນ ປົກທ້ອງໄວ້ໃນ ລົມພັດເຂົ້າ ປົກເນາະ ບໍ່ແມ່ນປົກທ້ອງ. ໃຊ່ ຫ່າງໂຕບໍ່ໄດ້ເລີຍນີ້ເນາະ. ຮະ? ມາຊັບຢາ ນີ້ໃດ? ຮະ? ຖອດເສື້ອຊັ້ນບໍ່? ໂດຍ. ເອົາໄມ້ມາໃຫ້ເຮົາກ່ອນ ມັນຮ້ອນ. ຖອດເອົາໂລດ ຖອດແລ້ວເອົາໄວ້ນີ້ລະ. ເຮົາກໍມາແຕ່ໄຮ່ແຕ່ສວນ ລາວກໍ ຜົວລາວກໍເບິ່ງເສື້ອຜ້າຍັງມົມເມົາຢູ່ພີ່ນ້ອງ ເຮົາບໍ່ໄດ້ປ່ຽນ ຟ້າວໂພດ. ເອົ້າ ໜາວບໍ່? ໜາວຊັ້ນບໍ່ເອື້ອຍ? ເອົາສະປົກ ຄັນໜາວກະ ແຫຼະ ພີ່ນ້ອງເອີຍເນາະ ກ່ຽວກັບອັນນີ້ນີ້ ຍ່ຽວອອກແລ້ວມັນແໜ້ນຂຶ້ນ. ໃຊ່ ບາດນີ້ຄືບໍ່ມີ ຫຼຸດແລ້ວບໍ່? ເນາະ. ແພດມີແຕ່ວ່າມື້ອື່ນຊິມາເດີ ມື້ອື່ນຊິມາ ມື້ອື່ນເຮົາຊິມາ. ໂດຍ ອັນນີ້ຢາກໃຫ້ເພິ່ນເຝົ້ານີ້ກ່ອນເນາະ. ໄປ ພໍ່ຕູ້ເດີ ເຮົາກັບກ່ອນນະບັດນີ້ເດີ. ໂດຍ ໂອເຄແລ້ວລະ ບັດນີ້ປອດໄພແລ້ວລະເນາະ. ໂດຍ ຍ່ຽວອອກແລ້ວພີ່ນ້ອງ ເບົາໂຕແລ້ວ ລາວກໍນອນແຫຼະ ແລ້ວກໍໃສ່ວິຕາມິນ ໂດຍ ໃສ່ນ້ຳເກືອ ໂດຍ ເນາະ. ມື້ອື່ນພຸ້ນແຫຼະ. ວ່າກັນພີ່ນ້ອງ ມີຫຍັງກໍຈັ່ງວ່າ ອັນນີ້ໃຫ້ເພິ່ນໂທມາ. ເອົາເນາະ ຢູ່ດີມີແຮງ ພໍ່ຕູ້ ເດີນທາງກ່ອນເດີ. ໂດຍ ກັບພຸ້ນແຫຼະ ບ້ານດົງພຸ້ນແຫຼະພີ່ນ້ອງ ເພາະວ່າໄກແດ່. ໄດ້ ດຽວເຮົາກັບກ່ອນເດີບັດນີ້ເດີ. ໂດຍ ມີແຕ່ວ່າມີຫຍັງກໍດຽວໃຫ້ເພິ່ນໂທຫາ. ໂດຍ ມື້ອື່ນເຊົ້າພຸ້ນແຫຼະເຮົາຊິມາ. ໂດຍ ກໍຊິໂອເຄແລ້ວມັ້ງເນາະ ລາວຍ່ຽວຄືວ່າເບົາຢູ່. ສ່ວນອາການຂອງອັນເພິ່ນຍັງຖ່າຍບໍ່ອອກນີ້ ດຽວເຮົາຕິດຕາມຈາກພວກຍ່ຽວກ່ອນ. ຖ້າວ່າເພິ່ນຍ່ຽວ ຫຼັງຈາກເພິ່ນຍ່ຽວໄດ້ແລ້ວແຫຼະ ວ່າໂຕຖ່າຍນີ້ແມ່ນຄືຊິເລີ່ມສະດວກຂຶ້ນ. ຄືໂຕນີ້ຍັງຕິດ ໃຫ້ເບິ່ງຕິດຕາມໂຕນີ້ກ່ອນເນາະ. ໂດຍ ແລ້ວກໍຈັ່ງອັນນີ້ເນາະ. ໂດຍ ເລື່ອງຖ່າຍ ເພາະວ່າມື້ວານເພິ່ນບອກວ່າຕອນເຊົ້ານີ້ຫາກໍກິນແຕ່ໂຈກກະລະ ໂຈກກ່ອງໜຶ່ງ. ເບີໂທອ້າຍປະໄວ້ຢູ່ທາງໜ້າບໍ່? ວ່າໃຫ້ເຮົາແຕ່ວານນີ້ແມ່ນບໍ່? ແມ່ນບໍ່? ແມ່ນຢູ່ບໍ່? ດຽວຂໍ ໂດຍ ອ່ະ ເດີພໍ່ຕູ້ເດີ ກິນເຂົ້າກິນນ້ຳເດີ ໃຫ້ຫຼານໄປຊື້ມາແລ້ວໄປກິນເຂົ້າເດີ. ອັນນ່າ ເຮົາບອກໃໝ່ກໍໄດ້ ອັນນັ້ນກໍ ຄືວ່າຍັງບໍ່ທັນໄດ້ບອກນະ ບອກວ່າ ເບີ 0304416356 ແມ່ນບໍ່? ບໍ່ແມ່ນ 960 89230. ໂດຍ ໂດຍ ດຽວມີຫຍັງໃຫ້ເຮົາຊິຕິດຕໍ່ໄປ. ໂດຍ ເຈົ້າ ໂດຍ ເຮົາຊິເມືອກ່ອນ ກ່ອນຕື່ມນັ້ນແລ້ວບາດນີ້ເນາະ. ໂດຍ ເອົາເນາະ ໄປພີ່ນ້ອງເອີຍ ອັນນ່າ ໃຫ້ທາງນ້ອງເພິ່ນໄປຊື້ກັບເຂົ້າກັບນ້ຳຢູ່ຕະຫຼາດນັດຢູ່ນີ້ຢູ່ພີ່ນ້ອງເນາະ. ມີແຕ່ວ່າບ່າວຊຽງກໍຊິໄດ້ຂໍໂຕເດີນທາງກ່ອນ ບາດນີ້ພີ່ນ້ອງເອີຍ. ນີ້ກໍຄ່ຳມືດແລ້ວ 7-8 ໂມງປາຍແລ້ວເນາະພີ່ນ້ອງເນາະ. ຊື້ແນວຢູ່ແນວກິນ ກິນເຂົ້າກິນນ້ຳກ່ອນບາດນີ້ພີ່ນ້ອງເອີຍ. ໂອ້ຍ ໃຈຫາຍໃຈຄວ່ຳເບິດເນາະພີ່ນ້ອງເນາະ. ລາວເຈັບຮ້ອງ ໂອ້ຍ ໂອ້ຍຢູ່. ໃຫ້ອັນ ກຳລັງວ່າຊິເຂົ້າໄປຖ່າຍວຽກ ທາງນ້ອງໃຈດີ ທາງນ້ອງຫຼ້ານ້ອຍເພິ່ນໂທມາ ບັດວ່າເຈັບແຮງວ່າຊັ້ນພີ່ນ້ອງ. ຈັກພາກັນບີບຄັ້ນກັນດຶກທຶກຢູ່ວ່າຊັ້ນໂລດ. ຈັກແນວໃດພີ່ນ້ອງ ປະເລີຍ ທາງນັ້ນກໍຢຽບມາເລີຍເນາະ. ໄປ ຫັ້ນແຫຼະພີ່ນ້ອງເນາະ ຕິດຕາມຮັບຊົມນຳກັນ. ດຽວມື້ອື່ນຊິມາໃໝ່ພຸ້ນລະ ຈັ່ງວ່າຈັ່ງຄຸຍນຳກັນ ການໃຊ້ຈ່າຍກັນເນາະ. ດຽວແຈ້ງພີ່ແຈ້ງນ້ອງນຳກັນວ່າເບິດເທົ່າໃດເນາະພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍໃນໜ້າທີ່ການງານເນາະ. ບ່າວຊຽງຫາກິນເຂົ້າກິນນ້ຳກ່ອນບາດນີ້ພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ ໄປແລ້ວເນາະ. ມື້ອື່ນຈັ່ງມາໃໝ່ພີ່ນ້ອງເອີຍ.